ເມື່ອວານນີ້ກໍຊິເຂົ້າ ເພິ່ນໃຫ້ເຂົ້າ. ໂອ້ ຊິເຂົ້າໄປແລ້ວ. ດຶງເອົາວ່າ ເພິ່ນດຶງເອົາໄວ້. ຫາກມີໄດ້ເວົ້າກັນບໍ່? ມີແຕ່ວ່າເພິ່ນດຶງທາງນອກ ເຈົ້າກໍດຶງທາງໃນໄວ້. ຫາກບໍ່ໄດ້ເວົ້າກັນແຫຼະ. ມັນເວົ້າແລ້ວ ຂ້ອຍບໍ່ຢາກເວົ້າ. ກໍຊິແບບວ່າຢາກເຂົ້າໄປງໍ້ ຢາກເຂົ້າໄປຢອກລູກຫັ້ນແຫຼະ ເອົາງ່າຍໆກໍໄດ້. ເຊົ້ານີ້ຫັ້ນ ສາວແດງວ່າຢອກລູກແລ້ວວ່າຊັ້ນ. ຢອກວ່າລູກຫຼິ້ນຫັ້ນໃຫ້ພະລັງ ມັນຫຼິ້ນລູກຫັ້ນເດ້. ຢາກຢອກ. ກໍຊິຄິດໄດ້ໃນລະດັບໜຶ່ງແຫຼະເນາະ ເບິ່ງຄົນກໍໄດ້ ຄັນວ່າຮູ້ຈັກແບບຢອກລູກຢອກເຕົ້າແລ້ວນະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນ ພໍ່ລຸງແມ່ປ້າເບິດທຸກຄົນເດີ. ມື້ນີ້ກະຊິເຮົາມາໃຫ້ກຳລັງໃຈເພິ່ນເນາະ ມາຢ້ຽມຢາມເພິ່ນວ່າເປັນຈັ່ງໃດ ກິນເຂົ້າກິນປາແລ້ວບໍ່ ຫຼືວ່າຈັ່ງໃດ. ຫຼາຍໆຄົນກະເປັນຫ່ວງຢູ່ເພິ່ນວ່າເນາະ. ກະເລື່ອງຄອບຄົວມັນກະເປັນເລື່ອງທີ່ເວົ້າກັນຍາກຄືກັນກັບ ລີ້ນກັບແຂ້ວບໍ່ ເພິ່ນວ່າເນາະ. ເຫັນ FC ເພິ່ນຄອມເມັນມາເນາະ ກະຄືຊິແມ່ນຄວາມເພິ່ນວ່າຫັ້ນແຫຼະທຸກຄົນ ແຕ່ມັນກະເນາະ ມັນກະຍາກແດ່ຈັກໜ້ອຍຫັ້ນແຫຼະເນາະ ກະທົນອົດໄປນີ້ແຫຼະເນາະ ລູກສອງແຫຼະ ຈົນກວ່າເພິ່ນຈະໝົດຄວາມອົດທົນ ພໍ່ແມ່ພີ່ນ້ອງເນາະ. ຕອນນີ້ເພິ່ນຍັງອົດໄດ້ຢູ່ ເພິ່ນກະຊິພະຍາຍາມອົດໄປ ຄືເພິ່ນເວົ້າໃນຄລິບກ່ອນນັ້ນແຫຼະ. ຄລິບນີ້ກະເຮົາໄປຫາເພິ່ນນຳກັນປະທຸກຄົນເນາະ. ກະເປັນກຳລັງໃຈໃຫ້ບ່າວບາງແດ່ເດີພີ່ນ້ອງເດີ ເບິ່ງໂຄສະນາໃຫ້ແດ່ເນາະ. ບໍ່ຂ້າມໂຄສະນາບ່າວບາງ ດ້ວຍການໃຫ້ກຳລັງໃຈພໍ່ແມ່ພີ່ນ້ອງ. ຮັບຊົມຢູ່ໃສແດ່ກະຄອມເມັນມາໄດ້ເນາະ. ໃຜເຮົາມາແລ້ວກະຢ່າລືມໃຫ້ກຳລັງໃຈສາວແດງເນາະ ເພິ່ນກະຖືກຜົວຕີຫັ້ນແຫຼະພໍ່ແມ່ພີ່ນ້ອງເອີຍເນາະ ເຖິງຂັ້ນລົງໄມ້ລົງມືກັນ ເກືອບເອົາຊີວິດບໍ່ລອດ. ຄັນບໍ່ມີຜູ້ມາແຍກມາແຍະອອກກະ ໂອ້ຍ ອັນຕະລາຍເດ້ໂຕນີ້ກະ. ຕິໂທ ສວນຜັກສວນໂຂເພິ່ນຂຽວງາມເນາະ. ໂອ້ ເພິ່ນເລີເດ້ ມາຫຼິ້ນນຳນີ້ເດ້ ເພິ່ນເລີເດ້ ມາຢູ່ເປັນໝູ່ນີ້ເດ້. ສະບາຍດີເນາະ ສະບາຍດີ. ໂດຍ ຢູ່ກັບຄຳຕາບໍ່? ອີ່ຫຍັງເກາະ ຄຳເຕັມ. ຄຳເຕັມເດີ ເພິ່ນໂຕນີ້ເນາະ ລູກສາວມາຢູ່ນຳ. ມື້ຄືນນີ້ເພິ່ນມານອນພີ້ບໍ່? ບໍ່. ໂອ້ ມາເຊົ້ານີ້. ມື້ຄືນນີ້ກໍເໝືອນເດີມ ຢູ່ຜູ້ດຽວ. ຢູ່ຜູ້ດຽວຄືເກົ່າ ເພິ່ນກໍໄດ້. ບ່າວແຕງໄດ້ມາບໍ່ວານນີ້? ມາ. ຕອນຄ່ຳແລ້ວເພິ່ນເຂົ້າມາ. ບໍ່ໄດ້ຖາມເຈົ້າໄປເວັດ ເພິ່ນເຂົ້າມາ. ໂອ້ ເພິ່ນກໍເຂົ້າມາເລີຍ. ແຕ່ເພິ່ນໄມ່ໄດ້ເວົ້ານຳເຈົ້າຄືເກົ່າ. ບໍ່. ເນາະ. ຢາກຢອກໃຫ້ລູກແຕ່ເຊົ້ານີ້. ໂອ້ ຢາກຢອກລູກອີກ. ໂອ້ ເຮັດຕິຢາກຢອກລູກອີກເນາະ. ເຈົ້າເວົ້າເລີຍ ບໍ່ຕ້ອງຢອກເດີ ວ່າຊີ້ບໍ່? ເພິ່ນບໍ່ໃຫ້ຢອກ. ແຕ່ເພິ່ນກໍເຮັດນັ້ນເລີຍຊະ. ບໍ່ໄດ້ເຮັດ. ໄປເສີຍບໍ່? ເນາະ. ກໍຄັນຫາຍແລ້ວບໍ່ຢາກປາກ ບໍ່ຢາກເວົ້ານຳ. ມີແຕ່ປາກ ມີແຕ່ເວົ້ານຳໂລດເນາະ. ກໍແລ້ວມັນກະຕ້ອງໃຊ້ເວລາດົນ ຄືວ່າຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍ. ສາວແດງເພິ່ນກະທຳໃຈຍາກຢູ່ເນາະ ເພິ່ນກະຖືກຕົບຕີແບບຊີ້ນະ. ເພິ່ນກຳລັງຫວີຜົມໃຫ້ລູກສາວນ້ອຍຢູ່ ພໍ່ແມ່ພີ່ນ້ອງ. ກິນເຂົ້າແລ້ວບໍ່ນີ້? ອັນນີ້ກິນແລ້ວ ຂ້ອຍຍັງບໍ່ໄດ້ກິນ. ສາວແດງຍັງບໍ່ທັນກິນເຂົ້າກິນປາຊ້ຳ. ຜູ້ນ້ອຍໄດ້ນອນບໍ່? ນອນ. ຜູ້ນ້ອຍນະເພິ່ນນອນແລ້ວ ພໍ່ແມ່ພີ່ນ້ອງ. ເພິ່ນກະຢູ່ກັນແບບຊີ້ແຫຼະເນາະ ເຮັດຈັ່ງໃດເດ. ເພິ່ນກະຄົນດຸຄົນໝັ່ນຢູ່ ພໍ່ແມ່ພີ່ນ້ອງເອີຍ. ເຫັນປູກຕົ້ນໝາກເຜັດ ຕົ້ນໝາກອັນນັ້ນເຕັມຢູ່ເດ້ ໝາກເຜັດໝາກເຂືອເພິ່ນເນາະ ກຳລັງເປັນໝາກງາມເນາະ. ໝາກເຜັດກໍໄດ້ ຄັນປະໄວ້ສອງສາມມື້ນີ້ ຈັກວ່າຊິແຫ້ວອັນນັ້ນໝົດໄປຈັກ. ຂ້ອຍຫົດເມື່ອວານ. ຄັນປະກໍບໍ່ຮອດສອງມື້ດອກເນາະ. ຄັນປະດົນກວ່ານັ້ນກໍຢ້ານມັນຕາຍ ພໍ່ແມ່ພີ່ນ້ອງ ເພາະວ່າມັນແດດແຮງໆຫັ້ນນະ ແຕ່ລະວັນເລີຍນະ. ທຸກວັນເລີຍ ອາກາດນີ້ຮ້ອນເລີຍ. ແຕ່ກໍພະຍາຍາມກິນເຂົ້າກິນນ້ຳຫັ້ນແຫຼະເນາະ ກິນເຂົ້າກິນນ້ຳກໍມີແຕ່ແຊບຄືເກົ່າແຫຼະແມ່ນບໍ່? ບໍ່ໄດ້ແຊບ. ເອີ ກິນກໍມີແຕ່ແຊບນະ ພໍ່ແມ່ພີ່ນ້ອງເອີຍ ກະຄ່ອຍໆໄປຫັ້ນແຫຼະ ເພື່ອຊິປັບສະພາບໄດ້ເນາະ ແລ້ວກະຮັກສາສຸຂະພາບຕົວເອງຫັ້ນແຫຼະ. FC ເພິ່ນກໍເປັນຫ່ວງ ພໍ່ແມ່ພີ່ນ້ອງເປັນຫ່ວງທຸກຄົນນັ້ນແຫຼະ. ທີ່ເພິ່ນເຫັນຜິດຖຽງກັນກໍ ໂອ້ຍ ເປັນຫ່ວງລູກເຕົ້າແດ່ ເພິ່ນວ່າຊິຢູ່ແນວໃດ ຊິບໍ່ໄດ້ເປັນແມ່ຮ້າງພຸ້ນບໍ່ ເພິ່ນວ່າ ຄັນປະຄັນຢ່າກັນກໍໄດ້. ເອີ ຄັນປະຢ່າກັນກໍເປັນແມ່ຮ້າງອີ່ຫຼີແຫຼະເນາະ. ເອີ ແຕ່ກໍມີໄດ້ຄິດຕິວ່າຊິປະຊິຢ່າກັນ. ເອີ ກໍອົດທົນເອົາກັນນັ້ນແຫຼະເນາະ ເຮັດໄດ້ເລີຍແຫຼະ ໄດ້ລູກໄດ້ເຕົ້ານຳກັນແຫຼະ. ເພິ່ນວ່າ ຄັນວ່າເຂົາມີຮັກມີແພງກັນ ກໍຄືຊິມີລູກມີເຕົ້ານຳກັນເນາະ ເພິ່ນວ່າ ໃນຕອນຖືກກັນຫັ້ນນະເນາະ. ເອີ ຕອນຜິດກັນກໍຄືວ່າຫັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ແຕ່ວ່າເພິ່ນໄປແຕ່ເດິກພຸ້ນບໍ່ນີ້? ເອີ ຈັກໄປໃສ. ເອີ ກິນເຂົ້າແລ້ວໄປ. ເອີ ກິນເຂົ້າເຈົ້າໜຶ່ງຫັ້ນແຫຼະ. ເອີ ກິນແລ້ວເນາະ. ກິນມື້ເຊົ້າ. ໂອ້ ເລີ່ມກິນເຂົ້າເຈົ້າໜຶ່ງແລ້ວຊັ້ນ. ເດ້ ເພິ່ນກໍເລີ່ມຊິດີນຳແລ້ວແຫຼະ ອົດເອົາ ອົດເອົາ. ມັນດີແລ້ວ. ເອີ ແຕ່ວ່າສາວແດງນີ້ຕິເນາະ ເອົາ ກະເຈົ້າກະເບິ່ງໄປກ່ອນນັ້ນແຫຼະເນາະ. ຄັນຊິໃຫ້ໂອກາດເພິ່ນແບບວ່າ ຜິດມື້ນີ້ ມື້ອື່ນດີ ກະຄືຊິ ເພິ່ນຊິເຮັດອີກຫັ້ນນະເນາະ. ຕ້ອງແບບວ່າເບິ່ງເຫິງໆກ່ອນ ເອົາປະມານຈັກເດືອນໜຶ່ງເສ ເທື່ອນີ້ຫັ້ນ. ແຕ່ເກົ່ານີ້ປະມານທິດໜຶ່ງ ດີກັນແມ່ນບໍ່? ຊຸດນີ້ກະສາວແດງກໍຄືຊິຄຶດໜັກ ປະມານເດືອນໜຶ່ງແຫຼະ ສາວແດງຊິລອງໃຈເພິ່ນເບິ່ງເນາະ ເອົາງ່າຍໆກໍໄດ້. ຄັນເພິ່ນປ່ຽນໄດ້ກະປ່ຽນເນາະ. ແຕ່ວ່າປ່ຽນໄດ້ບໍ່ເຈົ້າວ່າ ເທື່ອນີ້? ຢາກປ່ຽນ. ເອີ ຢ້ານເພິ່ນມີຈະປ່ຽນອີກ ສາວແດງວ່າ. ເພິ່ນກໍໄປຕາມພາສາສູ່ເພິ່ນນັ້ນແຫຼະເນາະ. ຢູ່ຜູ້ດຽວຄືເກົ່າ ພີ່ນ້ອງ. ຄ່ຳຄືນ ກາງຄ່ຳກາງຄືນກະ ມື້ແລງນີ້ໄດ້ຜູ້ນີ້ຕິນອນນຳ? ເອີ ນອນສາມຄົນ. ເອີ ຫັ້ນເດ ໄປລັອກໄວ້ໂລດປະຕູມັນບໍ່ໃຫ້ເຂົ້າ. ເອີ ລັອກແລ້ວ ແລ້ວມາແລ້ວ. ເມື່ອວານນີ້ກໍຊິເຂົ້າ ເພິ່ນບໍ່ໃຫ້ເຂົ້າ. ໂອ້ ຊິເຂົ້າໄປແລ້ວ. ດຶງເອົາວ່າ ເພິ່ນດຶງເອົາໄວ້. ເອີ ຫາກມີໄດ້ເວົ້າກັນບໍ່? ມີແຕ່ວ່າເພິ່ນດຶງທາງນອກ ເຈົ້າກໍດຶງທາງໃນໄວ້. ຫາກບໍ່ໄດ້ເວົ້າກັນແຫຼະ. ມັນກໍເວົ້າແລ້ວ ຂ້ອຍບໍ່ຢາກເວົ້າ. ເອີ ເອີ ກໍຊິແບບວ່າຢາກເຂົ້າໄປງໍ້ ຢາກເຂົ້າໄປຢອກລູກຫັ້ນແຫຼະ. ເອີ ເອົາງ່າຍໆກໍໄດ້. ເອີ ເຊົ້ານີ້ຫັ້ນ ສາວແດງວ່າຢອກລູກແລ້ວວ່າຊັ້ນ. ຢອກວ່າລູກຫຼິ້ນຫັ້ນໃຫ້ເພິ່ນ ມັນຫຼິ້ນລູກຫັ້ນເດ້. ຢາກຢອກ. ເອີ ກໍຊິຄຶດໄດ້ໃນລະດັບໜຶ່ງແຫຼະເນາະ ເບິ່ງຄົນກໍໄດ້ ຄັນວ່າຮູ້ຈັກແບບຢອກລູກຢອກເຕົ້າແລ້ວນະ. ແລ້ວກໍຄ່ອຍເບິ່ງໄປ. ບໍ່ໄດ້ຢອກເພິ່ນ ບໍ່ຢາກຢອກ. ເອີ ວ່າແລ້ວຄົນເປັນພໍ່ກະໄດ້ກະທຳຜິດ ແລ້ວກະຄັນລາວກັບໂຕກັບໃຈໄດ້ກະດີເນາະ. ຈັ່ງຊິມີໄດ້ເຮັດຄືເກົ່າ ເຖິງຂັ້ນລົງໄມ້ລົງມືກະມີແຕ່ເວົ້າກັນຊື່ໆ ກະຍັງໄຄຢູ່ເດ້ເນາະ. ອັນນີ້ເຖິງຂັ້ນຕົບຕີນີ້ກະ ໂອ້ ເຈັບໂຕແບບຊີ້ແຫຼະນີ້. ເພິ່ນເລີຍໄດ້ຕັດຜົມມື້ນະ. ກໍຕັດໃໝ່. ເອີ ມື້ນີ້ເພິ່ນມີໄດ້ໄປໂຮງຮຽນມື້ນີ້? ບໍ່ ຢູ່ນຳຍາຍ ບໍ່ໄດ້ໄປ. ເອີ ແດດໆ ນີ້ບໍ່ໄດ້ໄປ. ເອີ ເດັກນ້ອຍເປັນໄຂ້ຫຼາຍເດ້ ຂອງມື້ນີ້. ບໍ່ໄດ້ໄປເລີຍ. ແຕ່ບໍ່ສະບາຍຫັ້ນບໍ່ໄດ້ໄປເລີຍ. ມື້ນີ້ຈັກວ່າອ້າຍລາວມາ ມີຈັກແລ້ວມື້ນີ້ ຫຼືວ່າແນວໃດເດເນາະ. ກະພໍດີເຮົາມາທາງຜ່ານແດ່ ພໍ່ແມ່ພີ່ນ້ອງ ກໍເລີຍວ່າ ເອົ້າ ໄປຢ້ຽມຢາມເບິ່ງສາວແດງກ່ອນ ເປັນແນວໃດ ສຸຂະພາບຮ່າງກາຍ ກະຍັງຄົງເໝືອນເດີມເນາະ. ເພິ່ນກະເຮັດວຽກເຮັດງານໄດ້ປົກກະຕິ ແຕ່ວ່າບໍ່ເໝືອນເດີມກະຄືຈິດໃຈຫັ້ນແຫຼະ ເພື່ອຊິປັບສະພາບເຮົາໃຫ້ຄືເກົ່າກະຍາກຢູ່ເນາະ. ກໍຄ່ອຍອັນນັ້ນໄປນັ້ນແຫຼະ ຄ່ອຍອົດໄປ. ແຕ່ຢ່າລືມຮັກສາສຸຂະພາບຕົວເອງເດີ້ແຫຼະ ກິນເຂົ້າກິນປາ. ຄັນມີຮັກສາສຸຂະພາບນີ້ ໂອ້ຍ ແຮ່ງຊຸດລົງໜັກເລີຍແຫຼະເນາະ ບໍ່ມີຜູ້ໃດເບິ່ງຄຳເຕັມເບິ່ງຄຳຕາເລີຍເດ້. ຜົວກໍຈະເຂົ້າມາເຍາະ ຈະເຂົ້າມາຫຼິ້ນນຳລູກຢູ່ເພິ່ນວ່າ. ກະເບິ່ງກັນໄປພໍ່ແມ່ພີ່ນ້ອງ ຄັນໄດ້ມີໂອກາດມາທາງພີ້ ກໍຊິເຂົ້າມາຖ່າຍຄລິບໃຫ້ເບິ່ງຢູ່. ອັນນີ້ລູກມາໃຫ້ຢອກແລ້ວ. ອໍ ອັນນີ້ຄຳຕາມານີ້ບໍ່? ຄຳເຕັມມານີ້. ນີ້ຜູ້ນີ້ມາແລ້ວຢອກແລ້ວ. ລູກນ້ອຍ. ອໍ ເພິ່ນຊິເຍາະລູກນ້ອຍນຳ ແລ້ວກໍເຍາະຜູ້ນີ້ນຳ. ແຕ່ເພິ່ນກໍໄປຫາຢູ່ບໍ່ນີ້? ບໍ່. ແມ່ນຢ້ານພໍ່ແມ່ຈັກນີ້? ອັນນີ້ ຢ້ານພໍ່. ແລ້ວຂ້ອຍບໍ່ໄດ້ເວົ້າ ມັນບໍ່ໄດ້ຮ້າຍ ມັນບໍ່ໄດ້ຢ້ານ. ຄືກັນກັບຂ້ອຍຄືກັນເດ້ ຄັນພໍ່ຮ້າຍແລ້ວກໍແລ້ວແຫຼະ ໄມ່ໄດ້ໄປເຄີແລ້ວພໍ່ ແບບຢ້ານເລີຍນະ. ຢູ່ກັບຂ້ອຍ ຂ້ອຍບໍ່ໄດ້ຮ້າຍ. ຄັນແມ່ພັດມີໄດ້ຮ້າຍວ່າຊີ້ ກໍເລີຍລຶ້ງຢູ່ນຳແມ່ມາເລີຍ ແຕ່ຂ້ອຍກໍໄດ້ ແບບພໍ່ເພິ່ນພັດມັກເວົ້າສຽງດັງຫຍັງຫັ້ນນະ. ແບບນັ້ນ. ແຕ່ກໍເພິ່ນກໍໄມ່ເຄີຍຕີດອກ ແຕ່ເພິ່ນເວົ້າຊື່ບາດໜຶ່ງເຮົາກໍຢ້ານແລ້ວ ແລ້ວກໍ ເວົ້າຊື່ໆນັ້ນແຫຼະ. ຕີມັນ ເວົ້າໃຫ້ມັນ ອັນນັ້ນມັນດີ ຢ້ານແບບເຂົາດື້ ປະມານນີ້ແຫຼະທຸກຄົນເອີຍ. ນາງລອຍຫັ້ນວ່າ ໂອ້ຍ ສາວແດງໄປຢູ່ພຸ້ນຢ້ານເດ້ ເພິ່ນວ່າ ເປັນຫ່ວງນະເພິ່ນນະກໍໄດ້. ເຮົາວ່າໄປຢາມລາວນະຕິ ເຈົ້າກໍໄດ້. ເພິ່ນວ່າມື້ນີ້ຫັ້ນຊິພາລູກໄປກວດຢູ່ໂຮງໝໍ ແລ້ວກໍຊິມາຫາເຈົ້າ ຫາກຈັກຊິໄດ້ມາຈັກບໍ່ແຫຼະ. ໄປກວດຢູ່ໂຮງໝໍ ເມືອງຊົນ. ເພິ່ນເປັນໄຂ້ ອັນນັ້ນກະບຸນມີຫັ້ນແຫຼະ ໄຂ້ມື້ຄືນວານນີ້. ພໍດີຕອນແລງເຮົາກໍເຂົ້າໄປ ແລ້ວກໍເພິ່ນວ່າ ລູກເປັນໄຂ້ເດີ ວ່າຊັ້ນ. ໄຂ້ຕະຫຼອດເລີຍເດ້ ຜູ້ນັ້ນກໍໄດ້ ເດັກນ້ອຍເນາະ ເຈັບຕໍ່. ຂະນະອັນນີ້ ມີຜູ້ເອື້ອຍນີ້ ເຊົາແລ້ວ ຍັງນ້ອງອີກ. ມັນແບບມັນຕິດຕໍ່ກັນເລື້ອຍໆເນາະ ພະຍາດນີ້ຮະ. ພະຍາດ ເຫັນວ່າຄືຕອນອັນໄຂ້ອອກຕຸ່ມຫັ້ນເດ້. ອັນນີ້ໄມ່ໄດ້ເປັນຕິນີ້? ບໍ່. ນີ້ດີເດ້ ຄົນແຖວໃນບ້ານນະເປັນໝົດໄດ໋ ກັບບຸນມີບຸນເພັງນະກໍເປັນໝົດ ທັງເອື້ອຍທັງນ້ອງຫັ້ນນະຮະ ມັນຕິດ. ບໍ່ໄດ້ເປັນ. ເປັນຕຸ່ມ. ຍັງດີຢູ່ ເພິ່ນບໍ່ໄດ້ເປັນໄຂ້ເປັນໄອ. ໄປກວດເບິ່ງນຳໄມ້ດານ ເຂົາວ່າອັກເສບອັນນີ້. ອັກເສບແບບເລີ? ອັກເສບທຳມະດາ. ໂອ້ ສັກຢາໃຫ້. ວາງໃຫ້ຢາແລ້ວກໍເມືອ. ກະບ່າວແຕງຫັ້ນແຫຼະພາໄປ. ລູກນ້ອຍກໍເອົາຊື້ຢາ. ອັນນັ້ນມັນເປັນຕຸ່ມໃນປາກມັນ. ສ່ວນຫຼາຍອັນເຂົາຊິທາອັນສີຂຽວໆເນາະ. ເອົາຢາດີເຈັບປາກ. ເປັນຕຸ່ມໃນປາກຫັ້ນແຫຼະ ມັນຮ້ອນ. ມັນກິນນົມ ລະມັນກິນນົມ. ລັກສະນະແບບຮ້ອນໃນເນາະ. ເດັກນ້ອຍອະ ບຸນມີກໍຢ້ານແບບຊັ້ນແຫຼະ ສາວລອຍວ່າອັນເພິ່ນເຈັບຄໍນຳວ່າຊັ້ນ ກິນເຂົ້າໄມ່ໄດ້. ໃຫ້ມັນເອົາໃຫ້ຢາຕົ້ມກິນ ຢາຮາກໝອກຮາກໄມ້. ຢາໄຂ້ເລືອດນົກ. ແປວ່າໃຫ້ເຂົາກິນນ້ຳຕົ້ມແດ່ເນາະ. ຕົ້ມນ້ຳຢານັ້ນແຫຼະດີນະ. ກົກໄມ້ແຖວບ້ານເຮົານີ້. ຂະໜາດຂ້ອຍຍັງຕົ້ມກິນລູກມັນດີເລີຍເຊົາ. ບໍ່ໄດ້ຮ້ອນປາກນະ. ແບບເປັນຮ້ອນໃນແລ້ວໃຫ້ກິນຕົ້ມກິນກົກອັນນັ້ນ. ດີ. ກົກອີ່ຫຍັງເກາະເຈົ້າວ່ານະ? ໄຂ້ເລືອດນົກ. ໄຂ້ເລືອດນົກ. ເຮົາຊິບອກເພິ່ນ ຕົ້ມນ້ຳນັ້ນແດງ. ນ້ຳມັນແດງເລີຍ. ນ້ຳມັນແດງເລີຍ. ເຊົາເລີຍ. ຊິບໍ່ໄດ້ກິນປາດອກປາແດກ. ປາແດກນີ້ຂະລຳເລີຍແມ່ນບໍ່? ປາດອກປາແດກຫາ ຕະປອງມັນດີປາກມັນກິນ. ປາຊອກປາຊິວກຸ້ງບໍ່ໄດ້ກິນ. ໂອ້ ຄັນໄປກິນໂຕນີ້ຜິດເລີຍແຫຼະຫັ້ນເນາະ. ຫອຍບໍ່ໄດ້ກິນ. ຕະປອງມັນດີປາກ. ຂາດກໍຍັງບໍ່ໄດ້ກິນ. ຫາໄມ້ຫາຢາເຮົາກໍດີເດ້ເນາະ. ດີດະ. ຫາໄມ້ລາວນີ້ຄືແບບນີ້ແຫຼະ ບາງເທື່ອເຮົາລົດລົ້ມບໍ່ ລົດຕຳເພິ່ນນີ້ນະ ແລ້ວເຂົາຍ່າງຫັ້ນນະ ກັບໄປສັກຢາຫັ້ນນະ ສັກຢາກໍດີຢູ່ ແບບມັນຜ່າເລືອດເນາະ ແລ້ວກໍໄດ້ຍ່າງອີກ ໄດ້ຍ່າງອີກ. ໃຫ້ເລືອດມັນແລ່ນເນາະ. ຕອນນັ້ນຂ້ອຍລົດລົ້ມຢູ່ອັນໜອງພຳມານີ້ ຂ້ອຍໄປຕຳງົວຢູ່ໜອງພຳພີ້ ຂ້ອຍມາຮອດຕາແລ້ວ ຂີ່ລົດມາເອງນີ້ແຫຼະ ຂີ່ມາອົດ ຂີ່ມາເລີດນີ້ຍ້ອຍໝົດ ແຖວແຂ້ງແຖວຂານີ້ ອໍ ເຈັບ ທັງມັນເຢັນເຮົາຈົນສັ່ນໝົດ ແຕ່ຍັງບໍ່ຮູ້ຊ້ຳພີ້ ຈົນມາຮອດໂຮງໝໍພີ້ ລູບເບິ່ງແຂ້ງຕົວເອງ ເອົ້າ ແຂ້ງບາດເດ້ນີ້ ໄປສັກຢາເດ້ ເຮົາຮອດໂຮງໝໍ ໝໍຊິສັກຢາໃຫ້ ເອົ້າ ເພິ່ນວ່າຄືເລີດອອກຫຼາຍແທ້ ຈັກແລ້ວ ມີໄດ້ຮູ້ສຶກຫຍັງນະ ມັນແບບມັນມຶນໝົດເລີຍເດ້. ພໍດີມາກາງຄືນ ແລ້ວພໍດີໃຫ້ເຂົາມາຍ່າງ ເຂົາກໍດັງໄຟຍ່າງກາງຄືນ ປະມານ 11 ໂມງນີ້ແຫຼະ ໄມ່ໄດ້ນອນເລີຍມື້ນັ້ນ. ຍ່າງແຄ່ນີ້ນະ. ແຕ່ອິດຂ້ອຍກໍມີຢູ່ຍ່າງແຫຼະ ເຂົາວ່າຍ່າງໄດ້ວ່າຊັ້ນ ຢ້ານແບບມັນເລີດກ້າມເລີດນັ້ນນະ. ແຕ່ວ່າມັນກໍແຮງສົມຄວນແລ້ວ ຂີ່ລົດໄຫວເດ້. ກາງຄືນແດ່ເດ້ ເຈັບເສຍມື້ນັ້ນກໍໄດ້. ເຂົາວ່າ ມັນບໍ່ໄດ້ຍ່າງ ເຈັບ ມັນຍ່າງແຄ່ນີ້. ກໍຍ່າງກໍປະມານມື້ສອງມື້ໄດ້ກໍຍ່າງຫະ ແຕ່ຂະນະນັ້ນນະ ບັດເຊົາຍ່າງເດ້ ມັນປວດບາດນີ້ ແຖວແຮນແຖວນີ້ຫະ ປວດອີ່ຫຼີຫຼໍເລີຍໄດ໋ ປວດຄືມັນຊິຫຼຸດອອກແຕ່ກັນນີ້ແຫຼະ. ໂທ້ ແຕ່ວ່າເຈົ້ານີ້ໄດ້ປວດຢູ່ບໍ່? ມັນແບບມັນຊ້ຳເນາະ. ມັນຊ້ຳ. ອັນໃນຫັ້ນເດ້. ອັນນີ້ແຄ່ນີ້ ເມື່ອວານນີ້ ໂອ້ຍ ກະເຈັບມື. ອາໄສຢາແກ້ປວດນັ້ນແຫຼະ ເຮົານຳແດ່. ກິນເຂົ້າກໍບໍ່ແຊບ. ເອົາມາແລ້ວເນາະ. ກິນນ້ຳບົງນ້ຳຫວານໄປຊັ້ນແຫຼະ ກິນນ້ຳນົມນ້ຳມັນຫຍັງໄປ. ເອີຍເນາະ ແຕ່ຂະໜາດເຮົາຂັບລົດໄຖຊື່ ມັນຍັງປວດແຂ້ງປວດຂາເລີຍ ເຊີນຊິຖືກຕົບຖືກຕີຢູ່ຊີ້ເຕັກແລ້ວ ເຈັບປວດແນ່ແຫຼະ. ປວດທາງນອກນີ້ຍັງພໍໄຄເດ້ເນາະ ຍັງມີມື້ດີເດ້ ແຕ່ຖ້າປວດທາງໃນນີ້ ໂອ້ຍ ເພື່ອຊິດີ ມັນຊ້ຳ ມັນອັນນັ້ນທາງໃນຫັ້ນເດ້. ເພື່ອມັນຊິດີ. ເພື່ອມັນຊິດີ. ແຕ່ຖ້າເຮົາໄດ້ຍ່າງໄດ້ຫົ່ມກະໜ້າຈະດີໄປເນາະ. ດີ. ໄມ້ ຫາໄມ້ຢາເຮົານີ້ກະດີ. ມື້ນັ້ນເພິ່ນຫົ່ມເຈົ້ານະ ເພິ່ນເອົາ ເພິ່ນເລີ່ມມາຫົ່ມ ມີແຕ່ຜືນ. ດັງຜືນຊື່ໆ ອີນີ້ ດັງຜືນຊື່ໆ. ແຕ່ຂ້ອຍຫາດັງຜືນເຊີ ແລ້ວກໍໄປຫາຂີ້ມ້າຂາວກາງຄືນນະ. ໂອ້ ໄມ່ມີອັນນີ້. ຈັກເຂົາວ່າດີເພິ່ນແຫຼະ ຂີ້ມ້າຂາວກໍໄດ້ ໄປເອົາມາຫົ່ມກັນ ມາຍ່າງກັນ. ເຈັບປວດແລ້ວມັນຢາກນອນໂລດອະ. ລູກຫາ ໂອ້ຍ ມັນມັດ ລູກໄຫ້. ລູກໄຫ້ກໍມົນມັດເດ້ເນາະ. ເພາະວ່າມັນອັນເຈັບໂຫເດ້. ແຕ່ວ່າດຽວນີ້ມີໄດ້ເຈັບແລ້ວຕິແຖວໂຫນີ້? ຄ່ອນຂ້າງທີ່ຈະປົກກະຕິແລ້ວເນາະ. ອັນນີ້ມັນດີແລ້ວ. ແລ້ວກໍເລີ່ມໄຄໆໄປ ພໍ່ແມ່ພີ່ນ້ອງເອີຍ. ເອົາ ເພິ່ນກໍຄ່ອຍດີຂຶ້ນ ດີໃຈນຳແຫຼະ ພໍ່ແມ່ພີ່ນ້ອງເອີຍ. ມື້ນີ້ຍັງມີເຫັນເນາະ. ເຫັນຕອນເພນປະມານ 11. ດຽວນີ້ຫາກະ 2 ໂມງ. ຫາກະ 9 ໂມງດຽວນີ້ຫັ້ນ. ຄັນເພິ່ນມາ ເພິ່ນກໍຊິມາຮອບນີ້ເລີຍເນາະ. ເພາະວ່າເພິ່ນເຄີຍໄປຮອບນີ້ ເພິ່ນກໍຊິກັບມາ. ບັດເພິ່ນໄດ້ມາກໍຂາຍແມ່ນບໍ່? ແລະ ອັນເອື້ອຍພອນວິໄລກັບສາວລອຍວ່າ ອັນເພິ່ນເອົາເຄື່ອງເອົາຂອງໄປຂາຍແມ່ນອີ່ຫຼີນະ? ບໍ່ ບໍ່ໄດ້ຂາຍ ບໍ່ເຄີຍຂາຍນະ. ບໍ່ເຄີຍ. ຢ້ານວ່າອັນມີຜູ້ເອົາມາໃຫ້ແລ້ວເພິ່ນເອົາຂາຍ. ຂາຍ ຂາຍໂລດ ອັນນີ້ມັນບໍ່ໄດ້ເຄີຍຂາຍຂອງຂາຍຫຍັງ. ມີແຕ່ວ່າລາວຫາຫຼິ້ນຫາກິນ ລາວກໍຫາອັນຂີ້ສົງຂີ້ສີລາວມາຂາຍ. ຄັນມີຫຼາຍກໍໃຫ້. ໂອ້ ຄັນມີຫຼາຍກໍໃຫ້ເມຍຢູ່. ຂ້ອຍມັກເກັບເງິນ. ລາວບໍ່ໄດ້ເກັບເງິນ. ແຕ່ຄັນມີຫຼາຍຊື້ແດ່ຂະໜົມລູກ. ຊື້ເມືອໃຫ້. ໄປຂາຍຂອງຂາຍເຄື່ອງບໍ່ເຄີຍຈັກເທື່ອ. ອັນມາຈູດມື້ນັ້ນນະ ມີແຕ່ຈູດມື້ດຽວຫັ້ນແຫຼະແມ່ນບໍ່? ຢ່າວ່າເພິ່ນຈູດແທ້ເນາະ. ຈູດເຄື່ອງເພິ່ນນັ້ນແຫຼະ. ຢາກຮ້າຍເນາະ. ຕອນນັ້ນມັນຈູດເຄື່ອງຂ້ອຍ. ຜິດກັນ ເຫິງແລ້ວ. ແລ້ວເພິ່ນຈູດເຄື່ອງເຈົ້າ. ເຫັນອັນ FC ເວົ້າຢູ່ວ່າ ຕັ້ງແຕ່ບ່າວລາວເຂົ້າມາຊ່ອຍກະຊິເຈົ້າຜິດກັນໄປເລີຍ ສີ່ຫ້າເທື່ອມານີ້ບໍ່? ສີ່ຫ້າເທື່ອ. ແຕ່ກະອົດເນາະ. ອົດ. ດຽວອັນບໍ່ມີຄົນເວົ້າ ມີແຕ່ຍ່າແລ້ວ ອັນນີ້ເປັນໄຂ້ແລ້ວວ່າເງິນລາວໝົດ ຊິເອົາອອກບໍ່ອອກກໍຢ່າ ຫັ້ນກໍບໍ່ຢາກເອົາອອກ ນີ້ກໍເວົ້າ ກໍມີແຕ່ມາບອກເນາະ ລູກຫຼານເປັນໄຂ້ເດີ ມີເງິນຊ່ອຍບໍ່ ປະມານນີ້ເນາະ ເຮົາກໍ ອັນເຈົ້າດີກໍເຈົ້າບອກ ກໍແບບຄັນຄື ຍ້ອນເຈົ້າບໍ່ດີແລ້ວເຈົ້າບໍ່ໄດ້ບອກ ມີແຕ່ໄປເວົ້າສູ່ໄທບ້ານຟັງເນາະ ກະສ່ຳຂາຍໜ້າລູກຊາຍຕົວເອງ ແມ່ນແຫຼະ ອົດໆໄປຫັ້ນແຫຼະ ເນາະທຸກຄົນ ແມ່ນແຫຼະ ຄືຄົນຈະເວົ້ານະ ໂອ້ ເຮັດແນວນັ້ນມັນກໍເວົ້າ ສະແດງເອີຍ ເຮົາຊິດີຫຼືບໍ່ດີມັນກໍເວົ້າຄືເກົ່າ ແບບເຈົ້າຫັ້ນແຫຼະ ເຊີຍໆໄວ້ແລ້ວກໍດີແຫຼະ ແບບຊັ້ນນະ ຄັນເຮົາໄປຕອບ ເວົ້າເທື່ອບ້ານ ເວົ້າພື້ນແບບນັ້ນແບບນີ້ ຄັນເວົ້າເຮົາກໍເວົ້າເລື່ອງອື່ນຊິ ເຕີບແລ້ວ ຄັນເຮົາໄປນັ່ງເວົ້າພື້ນຜູ້ນັ້ນຜູ້ນີ້ນະ ໂອ້ຍ ຈະໄດ້ໝູ່ເອົາເຮົາໄປເວົ້າອີກເນາະ ບໍ່ເຄີຍວ່າຈັກເທື່ອ ຕັ້ງແຕ່ຂ້ອຍເອົາຜົວ ແມ່ນແຫຼະ ດີແລ້ວວ່າຊັ້ນນະ ຄັນເວົ້າພື້ນກັນ ເວົ້າຂວັນກັນ ມັນບໍ່ດີແລ້ວຕົວນະ ເອົາໄປເອົາມາໝູ່ຊິຊັງເຮົາພ້ອມອີກເນາະ ຄືເພິ່ນຢູ່ແນວນີ້ກະ ມີນີ້ຄ່ອຍມີເພິ່ນເລີຍມາຫຼິ້ນເນາະ ພໍ່ແມ່ພີ່ນ້ອງ ກະມີແຕ່ແມ່ປ້ານີ້ ອັນນີ້ເຂົາມາຫຼິ້ນແລ້ວ ຕັ້ງແຕ່ມື້ນັ້ນ ແຕ່ວ່າຊິມານັ່ງມາຫຼິ້ນນຳກະ ເຂົາກະຢ້ານນັ້ນແຫຼະເນາະ ຢ້ານ ຈະໄດ້ເພິ່ນວ່າ ອ້າວ ຊຸມນີ້ມາແລ້ວ ຈັ່ງຜິດກັນ ປະມານນີ້ເນາະ ເພິ່ນກໍຈະມາຫັ້ນແຫຼະເນາະ ແຕ່ກໍຄິດຢ່າງໜຶ່ງກະຢ້ານ ຄົນອື່ນ ອັນນີ້ກໍເຈົ້າເອີ້ນເພິ່ນວ່າແນວປ້າບໍ່? ນ້າສາວ ນີ້ນ້າສາວ ກະເອົາຜົວກະບ້ານຂ້ອຍກັບນັ້ນນີ້ກະບ້ານກະລາງວັດ ບັດຜູ້ນີ້ບ້ານກະລາງໃຕ້ແມ່ນບໍ່? ບໍ່ ກະລາງວັດໝົດນັ້ນ ອັນນີ້ນ້າສາວນີ້ກັບຂ້ອຍ ກະລາງວັດຄືກັນ ຜົວເພິ່ນກໍກະລາງວັດແຫຼະເນາະ ບໍ່ ຜົວ ກະລາງໃຕ້ພີ້ເນາະ ກະລາງໃຕ້ ຂ້ອຍກໍກະລາງໃຕ້ ອັນນີ້ກໍຜົວຕາຍຢູ່ບ້ານຄຳມະແນງ ເອົາຜົວໃໝ່ນີ້ ຈັ່ງວ່າລາວຊິເອົາຜົວອີກໄໝຈັກນີ້ ສອງຜົວແລ້ວຕາຍ ເອົາຜົວເລີກກໍຕາຍເນາະ ໂອ້ຍ ເປັນປານນະ ປານຂວງ ລາວກໍມີໄປຄ້າໄປນະເອົາເນາະ ມີປານຂວງເອົາ ມັນຄ່ອຍເວົ້າເລື່ອງນີ້ ຄົນມັນຫັ້ນ ເຮີ້ຍ ອັນນີ້ກໍຖືວ່າ ເຫັນຢູ່ຜູ້ໜຶ່ງ ຢູ່ບ້ານ ມັນວ່າຢ້ານມັນເຮັດເຈົ້າຂອງ ເຮົາວ່າມັນມີເຮັດດອກ ຖ້າແບບເຮົາຊື້ເອົາຢາທີ່ມັນຂ້າຂີ້ກະຕອດ ຂ້າປານນະ ເອົາມາທາ ແຕ່ຢ້ານມາຂ້າເຈົ້າຂອງອີກ ກໍເລີຍໃຫ້ມັນຂ້າໝູ່ເສຍດີກວ່າ ແມ່ນ ມັນຂ້າແລ້ວ ມັນຢ້ານນັ້ນແຫຼະ ເຫັນອັນ ຕອນນັ້ນຍາທ່ານເຄີຍເວົ້າສູ່ຂ້ອຍຟັງຢູ່ ເພາະວ່າແມ່ອອກອັນນັ້ນນະ ສາວອັນນັ້ນນະ ເອົາເມນີ້ ເອົາຜົວນີ້ປະມານສີ່ຫ້າໂພລະ ໂພຕາຍຄູ່ໂພ ໂພນ້ອຍກໍຕາຍ ໂພໃຫຍ່ກໍຕາຍ ຫາກເອົາກັນບໍ່ໄດ້ຮອດ 4-5 ປີນັ້ນແຫຼະ ເອົາໄດ້ລູກໜຶ່ງເທົ່ານັ້ນ ຕາຍ ຍາທ່ານເລີຍວ່າ ອັນນີ້ລູກສາວນ້ອຍກໍໄດ້ປານນະ ເປັນປານ ອັນຜູ້ຍ່າງມານີ້ບໍ່? ລູກສາວນ້ອຍ ອັນນັ້ນລູກສາວລາວເອງບໍ່ ຫຼືລູກສາວຜົວ? ລູກສາວຜົວເຖົ້ານີ້ ສ່ຳນີ້ບໍ່ ລື່ນໆນີ້ກວ່ານີ້ ກໍເປັນປານບ່ອນດຽວກັນອີກ ອຸ້ຍ ນຳແມ່ຫັ້ນເດ້ ມີປານມາ ຂວງປານນັ້ນແຫຼະ ເປັນຜົວຕາຍ ມັນກໍຫຼາຍຢ່າງເນາະ ໂດຍຮ່າງກາຍເຮົາກໍໄດ້ ຫຼາຍຢ່າງ ເນາະ ເປັນຕາຢ້ານໄດ໋ແບບຊີ້ກະ ຈັກຜົວລະ ສາມຜົວລະຕາຍ ມີແຕ່ຜົວຕາຍໝົດ ກໍລາວກໍຍັງໜຸ່ມຍັງນ້ອຍເນາະ ໄດ້ບໍ່ປະມານ 40 ປີ? ປະມານ 30 ແຕ່ວ່າຜົວນີ້ ຫັ້ນເອົາຜົວໃໝ່ກໍໄດ້ອີກລູກ ໂອ້ຍ ໄດ້ເລີຍ ມັນຍັງບໍ່ໄດ້ແກ່ເດ້ ແຕ່ວ່ານີ້ຜົວຕາຍຕະຫຼອດ ມັນກໍຄືຊິແບບນັ້ນແຫຼະ ລາວເວົ້າເອງເລີຍບໍ່? ລາວວ່າຂ້ອຍເປັນປານ ຫາກຜູ້ຈະເອົານະ ກໍຈິງຈະເອົາຢູ່ ເອົາແລ້ວ ໂອ້ຍເນາະ ອັນນັ້ນເນາະ ຄວາມມັກຄວາມຮັກເຂົາເນາະ ມັກແລ້ວເອົາ ເອົາແລ້ວບໍ່ຕາຍ ຊິເປັນປານຫຼືບໍ່ປານກໍເອົາ ມັກແລ້ວ ແມ່ນແຫຼະ ວ່າມີຊ້າງບາງທີອັນບຸນວາສະໜາເຂົາເນາະ ຜູ້ມີຕາຍກໍມີ ອັນນີ້ເອື້ອຍລາວຢູ່ ເຮົາຢູ່ບ້ານຈັດສັນກໍຜົວຕາຍໝົດ ເປັນຄືກັນ ເປັນ ເວົ້າງ່າຍໆນີ້ຄື ສີ່ຜົວລະ. ເຮີ້ຍ ຕາຍໝົດ. ອັນຕະລາຍເນາະ. ມີແຕ່ປາ. ເຂົາຊິບອກເຮົາເອງເລີຍເນາະ. ຜົວ ຂ້າປານຫັ້ນມາຕາຍຜົວ. ຢ້ານມັນເປັນໃນໂຕເຮົາ. ເວົ້າງ່າຍໆກໍຄືປານອັນນັ້ນກໍຄືມີສິ່ງທີ່ມັນມາສະຖິດຢູ່ຫັ້ນເນາະ. ບາງທີມັນກິນຜົວປານນັ້ນເນາະ. ກິນຜົວ ປານກິນຜົວ. ປານມາກິນ ປານກິນ ຈັກ ກໍອັນນັ້ນເນາະ ຂອງແນວມີເຫັນເນາະ. ກໍເວົ້າໄປຕາມເພິ່ນນັ້ນແຫຼະ. ລະວັງ ເນາະ. ເອົາ ແຕ່ໃດກໍສູ້ໆ ສາວແດງເອີຍ ສູ້ຕໍ່ໄປ ອົດທົນນີ້ແຫຼະ. ກະມີແຕ່ຄິດໄປຫຼາຍໆແຫຼະຕິ ດຽວນີ້ກະຄ່ອຍໆປ່ອຍວາງໄປເນາະ. ອັນນີ້ລູກຍັງນ້ອຍ ລູກໃຫຍ່ແລ້ວກໍໄປວຽງຈັນ. ຫັ້ນແຫຼະ ຈັ່ງວ່າອົດເອົາ ຄືວ່າເອື້ອຍພອນວິໄລ ເອື້ອຍພອນວິໄລວ່າ ເດືອນ ວັນ ດຽວກໍ ວັນທີ 3 ເອື້ອຍເຈົ້າຊິມາຢາມບໍ່ ຄືວ່າ? ມາ ເອື້ອຍຂອງເພງຫັ້ນນະ. ມາກັບຜົວ. ຂ້ອຍວ່າ ໂອ້ຍ ລູກສາວພອນກໍຫຼາຍເນາະ. ເຖິງມັນບໍ່ແມ່ນວ່າບໍ່ສະອາດ. ເຖິງມັນບໍ່ສະອາດ ມາຜູ້ດຽວ. ຜົວຈະໃຫ້ມາ ແບບນີ້ ແບບວ່າມາເບິ່ງກ່ອນ ປະມານນີ້ເນາະ. ອາຫານກິນກໍບໍ່ມີເນາະ. ຊິສັ່ງຊິກິນກໍບໍ່ມີ. ນີ້ກໍມາຜູ້ດຽວ. ແບບຈັກຊິຕ້ອນຮັບເພິ່ນຈັ່ງໃດເນາະ. ການຕ້ອນຮັບກໍຊິຍາກ. ເຂົ້າກິນກໍມີ ແຕ່ຂອງກອບຂອງກິນນະມັນບໍ່ມີເດ້. ຊິເອົາໄປສັ່ງໃຫ້ ຕ້ອນຮັບ ຕ້ອນຮັບເຂົາເນາະ. ແຕ່ນ້ອຍພັດ ໂອ້ຍ ວ່າມາເຮືອນອັນນ້ອງນຸ່ງກໍວ່າເຂົ້ານ້ຳ ອາຫານການຢູ່ການກິນກໍມີໂທມີເຖິງເນາະ. ຊິມັນນອນກໍບໍ່ມີບ່ອນນອນ. ນັ້ນແຫຼະ ເຮືອນເກົ່າກໍ ໂອ້ຍ ຈັກແບບໃດ. ແຕ່ນ້ອຍພັດຕິດເປັນຕຸ່ມເປັນຄັນນຳອີກແລ້ວ ອ້າວ ອີກແລ້ວ. ຜ້າອອກຜ້າອຸ້ມກໍເກົ່າແກ່ວແລ້ວ ໂອ້ຍ. ຂະໜາດຂ້ອຍໄປນອນກໍເຂົ້າຂ້ອຍນອນບໍ່ໄດ້ ໂອ້ຍ ແບບວ່າເຮົາ ກິນໜ້ອຍດຽວ ມັນມີຄ່ອຍສະດວກເນາະ ແລ້ວເຮົາກໍຢູ່ມີມ່ວນເດ້. ນ້ຳກໍຂ້ອຍບໍ່ໄດ້ເທື່ອມາກິນຊະ. ນີ້ຄືເຮົາຢູ່ເຮືອນເຮົາແບບນີ້ເດ້ນີ້ເນາະ. ຢູ່ເຮືອນໃຜນີ້. ແນວເລີກກໍມັນເຮືອນເຮົາຢູ່ແລ້ວ. ຄັນຢູ່ເຮືອນໝູ່ ມັນໃກ້ກັນເດ້. ເປັນຄອກເປັນຄັນ ເປັນຕອກເປັນຕົມ ເຮົາຕິດລະ. ເຂົາກໍເນາະ ຈັກໄປເຮັດແນວໃດ ແຕ່ວ່າຕິດກັນອີ່ຫຼີອີ່ຫຼໍ. ມັນຕິດໄດ້ຢູ່ນຳກັນ. ແບບຜູ້ນັ້ນຕິດເຊື້ອມາແລ້ວເນາະ. ຜູ້ນັ້ນຕິດເຊື້ອແລ້ວມັນຕິດໄປຕໍ່ໆຫັ້ນແຫຼະ. ຕິດໄປເລີຍ ພະຍາດອັນນີ້ ມັນບໍ່ວິດຈັກເທື່ອ. ແມ່ນແຫຼະ ຕິດມາແລ້ວກໍຍາກແຫຼະ ຈົນໄປປົວ. ຂ້ອຍຊື້ເຂົ້າປຸ້ນເປົ່າບໍ່ໄດ້ກິນເລີຍ. ປະເລີຍ. 10 ພັນຂ້ອຍຊື້ຊິຕຳກິນ ບໍ່ໄດ້ກິນເລີຍ. ປະເລີຍ. ໃຫ້ມັນກິນ ມັນສາວພອນກິນແລ້ວ. ຂ້ອຍຊື້ໝາກຖົ່ວ ຂ້ອຍຊິຕຳກິນເພນ. ມາເລີຍ ມາເລີຍ. ບໍ່ໄດ້ກິນເຂົ້າເພນ ມາກິນຢູ່ເດ້. ຂ້ອຍມາເຂົ້າໜຶ້ງເຂົ້າ ກິນເຂົ້າແລງ. ເວົ້າງ່າຍກໍຄືມັນຍັງບໍ່ທັນໄດ້ອັນນັ້ນ ປັບໂຕເຮົາໄດ້ ເຮົາກໍເຂົ້ານ້ຳກໍມີເຍອະເນາະ. ກະແຮງເຕີບ ບໍ່ມີໝູ່ເວົ້ານີ້ແຮງຍາກ. ແຕ່ກໍໄຄຢູ່ເນາະ ເຈົ້າເຄີຍຢູ່ຜູ້ດຽວ. ບາງຄົນແບບເຄີຍໝູ່ມາຫຼິ້ນມານີ້ນຳນີ້ ໂອ້ ຢູ່ມີມ່ວນໄດ໋. ປະຢູ່ຜູ້ດຽວນີ້ກໍເອົາແລ້ວ ເຫງົາແລ້ວຊີ້. ຫ້ອງນ້ຳຫ້ອງໃນກໍບໍ່ມີ. ຍາກ ລຳບາກຕົວນັ້ນແຫຼະ ເຮືອນໄອ້ພອນ. ຊິໄປຢູ່ໃສ? ປ່າກໍໄກ. ປ່າກໍໂຍ ມັນແປນໝົດແລ້ວຄູ່ມື້ນີ້. ນີ້ຄືທາງນີ້ນີ້ ປ່າໄກເນາະ. ມັນມີປ່າວິກແຖວນີ້. ຂອງເພິ່ນມັນໂຍ ປ່ານີ້ລະມີແຕ່ປ່າກາງບ້ານແຫຼະ. ມີແຕ່ປ່າໄມ້ຈິກ. ປ່າກໍສູງ ມັນສູງໆ ຈະຊິໄປນັ່ງລີ້ນັ່ງບັງຢູ່ເຊີ. ບັງຢູ່ໃກ້ວັດຫັ້ນແຫຼະ. ມີແຕ່ປ່າວັດເທົ່ານັ້ນແຫຼະ. ຜູ້ໃດກໍເຂົ້າ ຜູ້ນັ້ນກໍເຂົ້າ ເອົ້າ ເຕັມໝົດ. ຄູ່ມື້ນີ້ເພິ່ນກໍເລີ່ມເຮັດຫ້ອງນົງຫ້ອງນ້ຳແລ້ວ ມັນແບບບ້ານເຮົາມັນເລີ່ມໃຫຍ່ແລ້ວເດ້. ເລີ່ມເປັນຊຸມຊົນເຮົາແຫຼະ. ເຄີຍເຂົ້າຫ້ອງນ້ຳ. ແລ້ວກໍມີຄ່ອຍສະດວກກັນເລີຍ. ເອົ້າ ຈັ່ງໃດກໍຂໍໃຫ້ສູ້ໆຕໍ່ໄປຫັ້ນແຫຼະ. ຄັນເຕັມຢູ່ເປັນໝູ່ແມ່ເດີ ວ່າຊີ້ເດີ. ພໍໄດ້ຜູ້ປາກຜູ້ເວົ້າ. ລູກໃຫຍ່ຄ່ອຍຊິໄປວຽງເນາະ. ເອົາ ອົດເອົາກ່ອນເນາະ. ຈັ່ງໃດກໍໄດ້ ໃຫ້ລູກໃຫຍ່ກ່ອນ. ລູກໃຫຍ່ເປັນຫຍັງ. ຄັນຢ່າງອັນນັ້ນກໍພໍແມ່ຍ່າເອົາໄດ້ເນາະ. ບໍ່ໄດ້ເຮັດດອກງານບອກງານນອນ. ມີແຕ່ເຮັດງານສວນ. ຮັດງານສວນກໍພໍໄດ້ເງິນຢູ່ໄດ໋. ບາງເທື່ອກໍສ່ຳຊຸເຈົ້ານີ້ ໂອ້ຍ ໄປຂາຍເຄື່ອງຂາຍຂອງກໍຍັງໄດ້ຢູ່. ເປັນຄອບຄົວໄປ ໄປສົ່ງລູກຄົນໃນ ໄປນຳ. ຄັນໄປເຮັດງານນີ້ ບ່າວແຕງກໍຊິໄປນຳຢູ່ບໍ່ລະ? ໄປແລ້ວ ຂ້ອຍພາໄປ. ເອີ ພາເພິ່ນໄປ ຊິໄປຫາເງິນທີ່ໃສ? ພາເພິ່ນໄປເຮັດງານຊີ້ເນາະ. ບໍ່ມີແນວຫາສະໄໝນີ້ເນາະ. ແຖວນີ້ ແມ່ນແຫຼະ ບາງທີເພິ່ນຟັງຄວາມເມຍກໍໜ້າຈະໄດ້ດີມື້ໜ້າ ພໍ່ແມ່ພີ່ນ້ອງ. ມີແມ່ນຕັ້ງເວົ້າເດ້ ບາງຄົນຟັງຄວາມເມຍໄດ້ດີຄູ່ຄົນເດ້ ເຂົາວ່າ. ກໍເຮືອນຄູ່ເຮືອນທາງນອກທາງນອກໃສ່ກະແຈໝົດ. ແມ່ນແຫຼະ ລັອກໄວ້ແລ້ວກໍໄປ. ມີແຕ່ຄັນແມ່ຍ່າເພິ່ນດີ ເພິ່ນກໍມາເບິ່ງເຮີເນາະ. ໝູ່ນີ້ກໍປະຕົວນີ້ລະ. ເອີ ໂອ້ຍ ເພິ່ນເຮັດເບິ່ງເຮີດອກ. ຄັນມີອັນນັ້ນອີ່ຫຼີກໍຂາຍເນາະ. ເອີ ສາວແດງວາງແຜນໄວ້ແລ້ວ ວ່າຊິໄປເຮັດວຽກເຮັດງານ ຖ້າມັນ ໃຫ້ລູກໃຫຍ່ກ່ອນເນາະ. ໃຫ້ລູກໃຫຍ່ກ່ອນ ມີລູກຍັງນ້ອຍ ກໍເຮັດວຽກເຮືອນນີ້. ລູກໃຫຍ່ກໍໃຫ້ຢູ່ກັບເອື້ອຍນີ້. ເອີ ແມ່ນແຫຼະ. ແມ່ເຮັດງານ. ເອີ ບາງທີລາວໄປພຸ້ນ ລາວກໍໜ້າຈະເຊົາໄດ້ເນາະ. ເອີ ແມ່ນແຫຼະ. ຄັນຢູ່ບ້ານເຮົາຄືວ່າແຫຼະທຸກຄົນເອີຍ ໄດ້ມາສ່ຳໃດກໍຫຼິ້ນກິນໄດ້ ກັບຜູ້ກິນກໍໄດ້ເນາະ. ເອີ ຕິດມາແລ້ວ ໂອ້ ຍາກລຳບາກ. ຈັ່ງໃດກໍຂໍໃຫ້ຜ່ານໄປໄວໆເນາະ ຂໍໃຫ້ຜ່ານໄປໄດ້. ມັນກໍໄດ້ໄປປີນີ້ ປະມານເດືອນ 5 ເດືອນ 6 ພຸ້ນແຫຼະ. ຄັນໄດ້ໄປ ຄັນລູກໃຫຍ່. ຄັນລູກຍັງນ້ອຍກໍຍັງບໍ່ໄດ້ໄປ. ໃຫ້ລູກໃຫຍ່ກ່ອນ ພໍຮູ້ຈັກຄວາມເນາະ. ພໍເພິ່ນບໍ່ແອບບໍ່ແອວ ແລ້ວກໍຄືຊິໄປເຮັດວຽກເຮັດງານໄດ້. ກໍໃຫ້ຢາກໄປແຫຼະ. ແຕ່ເກົ່າເຈົ້າກໍເຄີຍໄປບໍ່? ແຕ່ເກົ່າເຄີຍໄປຢູ່. ເອີ ໄປເຮັດງານຢູ່ວຽງຈັນຈັ່ງຊີ້ເນາະ. ແຕ່ວ່າໄທຍັງບໍ່ທັນໄດ້ເຄີຍໄປ. ບໍ່ ໄປແຕ່ວຽງ. ເອີ ແຕ່ແລ້ວມີອະນາຄົດ ບາງເທື່ອໄດ້ໄປໄທກໍມີເປັນໄດ້ເນາະ. ຫາເງິນຢູ່ໄທ ໂອ້ຍ ເດືອນລະ 15,000 ເດີ ວ່າຊັ້ນ. ເອີ ຢູ່ວຽງນີ້ມັນໄດ້ແພງນະ. ເອີ 3 ລ້ານ 4 ລ້ານ ເອີ ສູງສຸດ ສ່ຳນັ້ນລະ. ເອີ ແຕ່ກໍຢູ່ໄດ້ບໍ່? ກໍຢູ່ໄດ້ຢູ່ ຕາມພາສາບ້ານເຮົາຫັ້ນແຫຼະ. ພໍຢູ່. ພໍຢູ່. ເອົ້າ ສ່ຳນີ້ເດີ ສາວແດງເດີ ຢູ່ດີມີແຮງເນາະ. ວິດີໂອໜ້າພໍ້ກັນໃໝ່ທຸກຄົນເອີຍ. ເພິ່ນກະເນາະ ມາຫວ່າງກະມາໃຫ້ກຳລັງໃຈເພິ່ນຄືເກົ່າ ພໍ່ແມ່ພີ່ນ້ອງເນາະ. ມື້ນີ້ລູກສາວນ້ອຍເພິ່ນຄຳຕານອນແລ້ວ ພໍ່ແມ່ພີ່ນ້ອງເອີຍ. ໄປ ດຽວເຮົາກໍຊິກັບແລ້ວເດີ ບາດນີ້ເນາະ ກໍຊິໄປພຸ້ນລະ ຂຶ້ນໄປບ້ານກະລາງ ບ້ານໃຫຍ່ພຸ້ນ ໄປເບິ່ງຊີວິດທາງນັ້ນອີກວ່າເພິ່ນເປັນຢູ່ແນວໃດແດ່ຫັ້ນນະ ໄປຫາຢູ່ຫາກິນບໍ່ ຫຼືວ່າຈັ່ງໃດເນາະ. ລະຫວ່າງກະດີມົກດີໃຈແລ້ວ ເຫັນເພິ່ນຢູ່ດີມີແຮງ ພໍ່ແມ່ພີ່ນ້ອງເນາະ ສຸຂະພາບຮ່າງກາຍແຂງແຮງ. FC ພໍ່ແມ່ພີ່ນ້ອງປ້າລຸງກໍຄືກັນເດີເນາະ ຂໍໃຫ້ສຸຂະພາບຮ່າງກາຍແຂງແຮງເນາະ ສິ່ງສຳຄັນເລີຍແຫຼະ ພໍ່ແມ່ພີ່ນ້ອງເນາະ. ໃນວິດີໂອໜ້າພໍ້ກັນໃໝ່. ເບິ່ງຄລິບນີ້ແລ້ວມີຄວາມຄິດເຫັນຈັ່ງໃດແດ່ ກໍສະແດງຄວາມຄິດເຫັນມາໄດ້. ເຮົາກໍຈະໄດ້ປັບປຸງໃນຊ່ອງຂອງເຮົາເນາະ ເພື່ອໃຫ້ FC ພໍ່ແມ່ພີ່ນ້ອງ ທ່ານຜູ້ຊົມທຸກທ່ານໄດ້ເຫັນເນາະ ໄດ້ເຫັນໄດ້ຊົມອີກຕອນຕໍ່ໄປ ພໍ່ແມ່ພີ່ນ້ອງ. ໂດຍ ຂອບໃຈເດີ ຂອບພະຄຸນຫຼາຍໆຄັບ. ບາຍ.